ເດ້ ສວນທີໜຶ່ງ ຂຶ້ນມາແລ້ວເດ້ ຖືກຝົນເດ້ ໝາກຖົ່ວກະ ຈັກຊິໄດ້ກິນບໍ່ບຸນີ້ ກຳລັງຂຶ້ນເດ້ ຖືກຝົນລະແຕກທະລຸພູພາຍ. ແຕ່ຜັກອີ່ຕູ່ງາມໆ ມື້ອື່ນຈະຊິເກັບເພິ່ນ. ອັນນີ້ໝາກແຕງຍາວ ມັນເກີດເອງນີ້ ກູດຂອງຍອງແຂງແຮງ. ເດ້ ໝາກເລັ່ນນີ້ກໍເກີດເອງເດ້ ຜັກຄາຂຶ້ນມາລະ ຄືວ່າເພິ່ນຊິຕາຍຍັງຢູ່ເດ້. ຜັກໝາກກອກໄດ້ກິນແລ້ວເດ້ ເດ້ ຢານາງກະເດ້ ສວນນີ້ ຊື່ນດ້ວຍ ມາເບິ່ງມື້ນີ້ ມັນຖືກຝົນເດ້ ເດ້ ໝາກແຕງນີ້ເດ້ ໜ່ວຍນີ້ເອົາໄວ້ເຮັດແນວນີ້ ໃຫຍ່ເຕີບນີ້. ນີ້ໝາກແຕງເອີວອນ ນີ້ໝາກແຕງກວານີ້ ເຂົາໄດ້ນີ້ ນີ້ກໍໝາກແຕງເອີວອນ ງາມແລ້ວໄດ໋ເຮີ້ຍ ສວນເຮົາໄດ໋ເດ້ ເດ້ ໝາກບວບເດ້ ໝາກຖົ່ວ ໝາກຖົ່ວກຳລັງຂຶ້ນເດ້. ໝາກພິກ ຄືຊິໄດ້ກິນຢູ່ ໝາກພິກປີນີ້ເດ້. ໜ່ວຍນີ້ກໍຊິເອົາໄວ້ເຮັດແນວນີ້ ບໍ່ຕ້ອງຕົກໃຈ ໝາກແຕງກວາຫັ້ນ ເອື້ອຍເຫັນຫຼາຍພຸ່ມຢູ່ ມັນຂຶ້ນມາ ຄືຊິໄດ້ກິນຢູ່ດອກນີ້ເດ້ ຊຸມນີ້. ນີ້ ນີ້ກະແມ່ນ ນີ້ໝາກແຕງກວາຂຶ້ນມານີ້ ແຕງໄຮ່ຫັ້ນນະ ແຕງກິນກັບປົ່ນນະ. ນີ້ກະແມ່ນນີ້ ແລ້ວກະ ນີ້ກະແມ່ນນີ້ ແຕງ ເອື້ອຍຊິຖະໜອມເອົາ ຊິເອົາຝຸ່ນມາໃສ່ໃຫ້ເພິ່ນອີກ. ນີ້ກະແມ່ນນີ້ ເຫັນບໍ່ນີ້ ໄດ້ກິນ ໄດ້ກິນ. ນີ້ກະແມ່ນນີ້ ເຫັນບໍ່ ນີ້ ໝາກພິກນີ້ ໝາກພິກກໍຄືຊິໄດ້ກິນຢູ່ ຄືຊິວ່າ ເດ້ ໝາກແຕງໄຮ່ກິນສຸກ ອັນນີ້. ນີ້ກະແມ່ນນີ້ ເຫັນບໍ່ ແຕງກວາ ບໍ່ຕ້ອງຕົກໃຈ ໄດ້ກິນແນ່ນອນ. ປະມານນີ້ ໄປເບິ່ງສວນນັ້ນຕໍ່. ຜັກນາງຕູ ນີ້ ຜັກນາງຕູ ນີ້ກໍຜັກນາງຕູ ນີ້ກໍຜັກນາງຕູ. ນີ້ສວນທີສາມນີ້ເດ້ ກຳລັງຂຶ້ນເດ້ ມັນຖືກຝົນແລ້ວມັນຂຶ້ນ. ວ່າຊິບໍ່ລົງມາເບິ່ງ ລົງມາເບິ່ງ ເພາະວ່າລົມ ມັນລົມບໍ່ວະ ລົມສາບໆນີ້ເດ້ ກໍເລີຍວ່າເອົາຫຼັກນີ້ໃສ່ເດ້. ຫຍ້າບໍ່ທັນໄດ້ເສຍແລ້ວນະ ວ່າຊິເສຍຫວ່າງທິດແລ້ວ ກໍອັນນັ້ນອັນນີ້ກໍບໍ່ແລ້ວຈັກເທື່ອເດ້. ເອົາຫຼັກນີ້ມາສຽບໃສ່ ຈັ່ງວ່າງຳບໍ່ຈັກເນາະ ເດ້ ມັນລົ້ມເດ້ ມັນລົ້ມພັດບໍ່ ຄືຊິໄດ້ກິນຢູ່. ມັນເປັນສີກູດໆ ກໍມາສີດຢານະໃສ່ເດ້ ເດ້ ຄືຊິໄດ້ກິນຢູ່ເດ້ ເປັນດອກລະເດ້. ອັນນີ້ກະມີແນວມາໂຄມຫັກ ເອົາມາປູກໃສ່ໃໝ່ນີ້ ໄປກຽມເອົາຢູ່ຫັ້ນມາໃສ່ເດ້. ນີ້ຊຸມນີ້ຫັ້ນຖືກອັນນັ້ນ ຖືກຢາຂ້າຫຍ້າ ຖືກຢາຂ້າຫຍ້າ ມັນຫາກະຊິຟື້ນຄືນເດ້. ປູກສາມເທື່ອແລ້ວເດ້ນີ້ ປູກນີ້ ເພາະວ່າມັນຝົນຕົກລົງລະພິດອັນນັ້ນ ຢານະມັນຍັງຢູ່ຫັ້ນ ກໍເລີຍມັນປູກເທື່ອໃດກໍຕາຍ ປູກເທື່ອໃດກໍຕາຍ ກໍເລີຍວ່າຫາກະຊິຟື້ນນີ້ເດ້. ໄດ້ຕຽມອັນນີ້ແຫຼະໄປປູກ ນີ້ກໍຊິຈີມເພິ່ນບັດມື້ອື່ນມື້ອື່ນກ່ອນເດ້. ໄດ້ກິນແນ່ນອນ ໝາກພິກປີນີ້ ຊ່ຳຊິເກັບ ມາເກັບເດີ ດາເອີຍ ນີ້ ຕັດຫຍ້າແປນແລ້ວ. ຕັດຫຍ້າແປນລະ ຮົກແທ້ຮົກວ່າ. ນ້ອຍມາແຕ່ເສຍຫຍ້າ ເລີຍເປື້ອນມືເປື້ອນຕີນເດ້ ໝາກແຕງຂ້ອຍ. ກິນກະປົ່ນ. ເດ້. ນີ້ກໍພໍກິນແຫຼະ. ຊຸມນີ້ເປັນໝາກແຕງກິນສຸກ. ໝາກພິກກະງຳໝາກແຕງແລ້ວເດ້ຫັ້ນ ບໍ່ຂຶ້ນແລ້ວ ເປັນສີເຫຼືອງໆແລ້ວ. ໜ່ວຍນີ້ເດ້ຊະ ໜ່ວຍນີ້ມື້ແລງຈັ່ງຊິເກັບ. ຄືໜ່ວຍນີ້ໃຫຍ່ແລ້ວຫະ. ນີ້ເດ້ ເກັບໄດ້. ຍັງຢູ່ນີ້ ບໍ່ທັນໃຫຍ່ປານໃດ. ປ້າ ຢູ່ໃນກາງບ້ານກໍມີເຕົ່າ ພີ່ນ້ອງເອີຍ. ໝາກແຕງບໍ່ງາມຄືປີກາຍນີ້ ມີແຕ່ຕາຍ ລາວມີແຕ່ຕາຍ. ແຕງອັນນີ້ ແຕງກິນສຸກ ຫວານຫອມເດ້ ໝາກແຕງ. ເປັນດົກຢູ່ນີ້. ເກັບສອງໜ່ວຍ ດົກເນາະ ໝາກແຕງອັນນີ້. ອັນນີ້ກິນຢູ່ຕະຫຼອດ ອັນນີ້ນະ ເອົາໄວ້ເຮັດແນວ ນີ້. ໂອ້ ໝາກແຕງນີ້ເປັນຫຼາຍເນາະ. ໃນໜ່ວຍນີ້ກໍມີເດ້ ນີ້ ບໍ່ເຫັນເຄື່ອນກົກ ນີ້ ນີ້ ຕຽມຊິຕາຍແລ້ວເດ້ນີ້. ເວັນກໍຕາຍ ຖືກນ້ຳຝົນ. ນີ້ໝາກພິກກະເຫຼືອງ ເຫຼືອງ ຝົນຕົກມາໃສ່ແລ້ວກະ ນີ້ ຕົວນີ້ເຄືອເກົ່າ ຕົວນີ້ ໂອ້ຍ ໝົດຄົບ ກະ ອັນນີ້ເອົາໄວ້ເຮັດແນວ ມັນສອງເຄືອ ໄດ້ກິນຫຼາຍເຕີບແລ້ວນະ ປັນໃຫ້ໝູ່ກິນກໍຫຼາຍຍ້ອນລະ. ນີ້ເກີດໃໝ່ຕົວນີ້ ເກີດໃໝ່ກໍຕາຍ ຢ້ານແຕ່ບໍ່ໄດ້ຕາຍ. ອ້າ ເຈັບໝົດຄົບ. ເຫັນບໍ່ເດ ເປັນຍຸບໆ ແລ້ວນີ້ກໍເລີ່ມຕາຍແລ້ວເດນີ້ ບໍ່ມີເຫດຜົນຫຍັງໃດແຫຼະ ຕາຍມື້ລະເຄືອສອງເຄືອໃນນີ້ກໍ ຫວາຍ ຫວັ່ນໄຫວແລ້ວ ເຂົາກະອຸດສ່າແຍງເຊົ້າແຍງແລງນີ້ເດ້ຫັ້ນນະ ມັນຕາຍນະ ຈັກມັນເປັນຈັ່ງໃດ. ໂອ້ ເຫັນບໍ່ ເປັນໝາກດົກບໍ່ດົກ ນີ້ເດ້ ເປັນໝາກນະ. ໂອ້ຍ ຕາຍເບິດແລ້ວນີ້ຫະ ເບິດເຄືອເລີຍ ແລ້ວຊາດບໍ່ໄດ້ກິນໝາກແຕງບັດນີ້. ໂອ້ ຕາຍອີ່ຫຼີໂດ. ໂອ້ ດຽວນີ້ກໍເມື່ອຍແລ້ວແຫຼະ. ໂອ້ ມະເຂືອນີ້ ໄດ້ໜ່ວຍໜຶ່ງ. ໝາກຖົ່ວກຳລັງເປັນຂາວແບະ. ລິງ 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 ລິງ.